ສະບາຍດີທຸກຄົນ, ຍິນດີຕ້ອນຮັບກັບເຂົ້າສູ່ຊ່ອງ Dash Ami Channel. ຄລິບວິດີໂອໃນມື້ນີ້ເຮົາຊິມາກັນໃນຫົວຂໍ້ Crypto Bubble ຫຼື ຟອງສະບູໃນຕະຫຼາດ Cryptocurrency. ກ່ອນຈະເຂົ້າໄປຫາເນື້ອຫາຂອງຄລິບວິດີໂອນີ້, ສຳລັບໃຜທີ່ຍັງບໍ່ທັນໄດ້ມີບັນຊີ Binance ແລະ ຕ້ອງການທີ່ຈະສະໝັກບັນຊີ Binance, ໃຕ້ຄລິບວິດີໂອນີ້ມີລິງສະໝັກ, ທຸກຄົນສາມາດກົດເຂົ້າໄປແລະສະໝັກໄດ້ເລີຍ ຫຼືວ່າສາມາດທີ່ຈະສະແກນ QR Code ໂຕນີ້ແລະສະໝັກໄດ້ເລີຍ. ຄລິບວິດີໂອການສະໝັກເຮົາເຮັດໄວ້ໃນຄລິບວິດີໂອ EP ທີ່ບໍ່ແນ່ໃຈທຸກຄົນ ໂຕນີ້ແຫຼະເນາະທຸກຄົນ. ໃນຄລິບວິດີໂອເນາະ ຈະເປັນການສະໝັກ, ການຢືນຢັນຕົວຕົນ, ແມ້ກະທັ່ງໄປຈົນຮອດການຕັ້ງຄ່າຄວາມປອດໄພຂອງກະເປົາເງິນ. ທຸກຄົນສາມາດທີ່ຈະເຂົ້າໄປເບິ່ງຄລິບວິດີໂອ ແລະ ກົດລິງໃຕ້ຄລິບວິດີໂອນີ້ເພື່ອເຮັດການສະໝັກໄດ້ເລີຍ. ລິງໃຕ້ຄລິບວິດີໂອນີ້ຈະໃຫ້ສ່ວນລົດຄ່າທຳນຽມທຸກຄົນ 20% ໃນທຸກໆການເທຣດ ຫຼື ຕະຫຼອດການໃຊ້ງານໃນ Binance ເລີຍ. ເຮົາເຂົ້າໄປຫາເນື້ອຫາກັນດີກວ່າທຸກຄົນ. ຄລິບວິດີໂອໃນມື້ນີ້ເປັນຫົວຂໍ້ທີ່ໜ້າສົນໃຈຫຼາຍສຳລັບ Crypto Bubble. ຕ້ອງບອກວ່າມັນບໍ່ໄດ້ແມ່ນສິ່ງໃໝ່ໃນຕະຫຼາດ Crypto ເນາະທຸກຄົນ, ແຕ່ມັນເປັນສິ່ງທີ່ມືໃໝ່ເຂົ້າມາແລ້ວຕິດກັບຕະຫຼອດ, ເພາະວ່າມັນຈະມາພ້ອມກັບຄຳທີ່ວ່າຢາກລວຍໄວ. ເປັນຫຍັງຄືວ່າຢາກລວຍໄວ? ຄັນທຸກຄົນຍັງຈື່ໄດ້ເນາະ, ເຮົາມັກຈະຮູ້ຈັກຫຼຽນຫຼຽນໜຶ່ງຈາກຂ່າວທີ່ຫຼາຍໆຊ່ອງເຂົາລົມກັນ ຫຼື ຫຼາຍໆສຳນັກ ຫຼື ຫຼາຍໆຂ່າວທີ່ມາພ້ອມກັນ ເຮັດໃຫ້ເຮົາຢາກຮູ້ວ່າຫຼຽນໂຕນີ້ມັນແມ່ນຫຍັງ, ເຮົາກໍເລີຍເຂົ້າໄປເບິ່ງ. ໃນລະຫວ່າງທີ່ເຮົາເຂົ້າໄປເບິ່ງ ລາຄາມັນສູງລິບລິ້ວແລ້ວ. ເມື່ອເຮົາເຂົ້າໄປແລ້ວເຮົາຄິດວ່າຢາກຊື້, ຄົນກໍຄືວ່າມັນຢາກເຂົ້າມາຫຼາຍ. ຫຼັງຈາກນັ້ນແຫຼະທຸກຄົນ, ລາຄາໂຕນັ້ນກໍຕົກດິ່ງລົງມາຮວບອັນໜຶ່ງ, ນັ້ນເອີ້ນວ່າຟອງສະບູແຕກ. ເຮົາໄປກັນທີ່ນິຍາມຂອງຄຳວ່າ Crypto Bubble ດີກວ່າເນາະທຸກຄົນ. ເຮົາຈະໃຫ້ທຸກຄົນນິຍາມຂອງມັນກໍຄື Crypto Bubble ຄືຊ່ວງທີ່ລາຄາຂອງຫຼຽນ ຫຼື ໂປຣເຈັກໃດໜຶ່ງໃນຕະຫຼາດພຸ່ງຂຶ້ນສູງເກີນມູນຄ່າຄວາມເປັນຈິງແບບເວີວັງອະລັງການໄປເລີຍ, ເພາະວ່າຄວາມຫວັງ ແລະ ຄວາມຢ້ານທີ່ຈະຕົກລົດ ແລະ ການຢາກຈະເຂົ້າໄປເກັງກຳໄລ, ມັນຈະເປັນໂມເມັນຄືກັບຟອງສະບູທີ່ລອຍຂຶ້ນເລື້ອຍໆ, ລອຍຂຶ້ນເລື້ອຍໆ, ລອຍຂຶ້ນເລື້ອຍໆ, ແຕ່ພາຍໃນມັນບໍ່ໄດ້ມີອີ່ຫຍັງຮອງຮັບເລີຍ. ຫຼັງຈາກນັ້ນມັນກໍຈະແຕກອອກເປັນຄືຟອງສະບູ. ເຮົາຊິພາທຸກຄົນມາຍ້ອນກັບໄປເບິ່ງວ່າໃນອະດີດເນາະ ມັນເກີດອີ່ຫຍັງຂຶ້ນແດ່ໃນປີ 2017 ICO ຂອງບູມ ຫຼຽນໃໝ່ເປີດໂຕຂຶ້ນມາທຸກມື້, ຄົນເຂົ້າໄປພາກັນໄປແຫ່ຊື້ ICO. ICO ຄືຫຼຽນເປີດໃໝ່, ຫຼຽນຈະເຂົ້າມາໃໝ່ແລ້ວເຮັດການລະດົມທຶນເນາະ. ເຂົ້າໄປຊື້ຫຼຽນ ICO ໂດຍທີ່ບໍ່ຮູ້ວ່າທີມພັດທະນາເປັນໃຜ. ພໍລາຄາບິດຄອຍ ຫຼື ຫຼຽນອ້າຍໃຫຍ່ຕົກລົງມາ, ຫຼຽນ ICO ຈຳນວນຫຼາຍກໍຈະລົ້ມຕາມໆກັນໄປ. ມາເບິ່ງກັນໃນປີ 2021 ມາໃນເລື່ອງຂອງ NFT ແລະ DeFi Bubble. ມີການສ້າງ NFT. NFT ຄືງານສິລະປະແບບດິຈິຕອນເນາະ, ອັບຂຶ້ນມາເປັນດິຈິຕອນ. ມີການສ້າງ NFT ເປັນຮູບກາຕູນ ຂາຍເປັນລາຄາ 1 ລ້ານຫຼຽນ, 1 ແສນ 1 ລ້ານຫຼຽນກໍມີເນາະ. ໃນ DeFi ກໍຄື Decentralized Finance ຫຼືວ່າການເງິນແບບບໍ່ມີສູນກາງ. DeFi ໂປຣເຈັກໃໝ່ເກີດມາທຸກມື້ຄືກັນ. ບາງຫຼຽນພຸ່ງໄປ 100 ເທົ່າ, 200 ເທົ່າ, 1000 ເທົ່າ, ແຕ່ສຸດທ້າຍເມື່ອເງິນທຶນ ຫຼືວ່າເງິນທຶນໄຫຼອອກ, ຫຼາຍໂປຣເຈັກກໍຈະຫາຍງຽບໄປຕາມໆກັນ. ນີ້ກໍເປັນວົງຈອນຂອງຕະຫຼາດເນາະ. ການ Crypto Bubble ທີ່ເກີດຂຶ້ນເນາະ, ທ່ານທຸກຄົນສັງເກດໃນບິດຄອຍ ຈາກລາຄາ 60,000 ຕົກລົງມາທີ່ 30,000, ຂຶ້ນໄປຄືນທີ່ 60,000 ແລ້ວຕົກລົງມາທີ່ 15,000. ມູນຄ່າຈິງໆຂອງມັນຢູ່ຈຸດໃດ ບໍ່ໄດ້ມີໃຜຮູ້ເລີຍ. ລາຄາປັ່ນຂຶ້ນໄປ, ປັ່ນຂຶ້ນໄປ, ປັ່ນຂຶ້ນໄປເລື້ອຍໆ, ຈາກນັ້ນກໍແຕກພັບລົງມາໃນລາຄາທີ່ມູນຄ່າທີ່ມັນຄວນທີ່ຈະເປັນ. ນັ້ນກໍເອີ້ນວ່າ Crypto Bubble. ເຮົາມາເບິ່ງຫ້າສັນຍານທີ່ຄວນທີ່ຈະລະວັງວ່າ Crypto Bubble ແມ່ນບໍ່, ແມ່ນຫຼືບໍ່. ກ່ອນທີ່ຟອງສະບູຈະແຕກ, ມັນຈະມີສັນຍານເຕືອນແບບນີ້. ໜຶ່ງ, ລາຄາພຸ່ງແບບບໍ່ຢຸດໂດຍບໍ່ມີເຫດຜົນຮອງຮັບ, ບໍ່ຮູ້ເລີຍວ່າມັນເກີດຫຍັງຂຶ້ນ. ສອງ, ໂປຣເຈັກທີ່ copy paste ກັນມາ ຫຼື ຄ້າຍໆກັນ ຫຼື ລອກກັນມາຫຼາຍໆອັນ. ບໍ່ວ່າຄັນທຸກຄົນສັງເກດ ໂຕ smart contract ກໍຄ່ອນຂ້າງຈະມີຄົນຫຼາຍເນາະ ຫຼື DAO ຫຍັງປະມານນີ້. ໂປຣເຈັກທີ່ລອກກັນມາ ຫຼື copy ກັນມາຫຼາຍໆອັນ ບໍ່ໄດ້ມີຄວາມແປກໃໝ່ອີ່ຫຍັງເລີຍ, ແຕ່ລາຄາກໍຂຶ້ນໄປປັບໆໆໆ ຫຍັງປະມານນີ້. ສາມ, ໃນຂ່າວ ຫຼືວ່າໃນໂຊຊຽວເລີ່ມທີ່ຈະນຳສະເໜີຫຼາຍຜິດປົກກະຕິ. ຂ່າວໃນ TikTok ໃນ YouTube ໃນ Facebook ອອກພ້ອມກັນ ເຮັດໃຫ້ເຮົາຮູ້ຈັກທີ່ເຮົາເວົ້າກັນ ແລະ ຄົນເລີ່ມຮູ້ຈັກ ເລີ່ມມີສັນຍານອັນຕະລາຍ. ສີ່, ມີແຕ່ຄົນບອກວ່າຂຶ້ນຕໍ່ແນ່ນອນ, ຂຶ້ນຕໍ່ແນ່ນອນ, ບໍ່ໄດ້ເປີດໂອກາດໃຫ້ເຮົາຖຽງເລີຍ ຫຼື ຖາມເລີຍວ່າຍ້ອນຫຍັງ. ຫ້າ, ຄົນເລີ່ມລົງທຶນແບບບໍ່ເຂົ້າໃຈອີ່ຫຍັງເລີຍ, ພຽງແຕ່ຢ້ານທີ່ຈະຕົກລົດ ຫຼື ຢ້ານຈະຂາຍໝູ. ມື້ນັ້ນແຫຼະຈະມີສັນຍານ. ໃນຫ້າສັນຍານທີ່ເຮົາເວົ້າໃຫ້ທຸກຄົນຟັງເນາະ ຖ້າວ່າເຮົາເຫັນປະມານສາມ ສີ່ ຫ້າຂໍ້ ຫຼື ເຫັນຄົບໝົດເລີຍນະທຸກຄົນ ໃຫ້ລະວັງໄວ້ໃຫ້ດີເນາະ. ນີ້ຄືສັນຍານເຕືອນ Crypto Bubble. ມາເບິ່ງວິທີປ້ອງກັນພອດຈາກຟອງສະບູກັນດີກວ່າ. ເຮົາຈະປ້ອງກັນຕົວເອງດ້ວຍວິທີງ່າຍໆ ກໍຄື ໜຶ່ງ ເຮັດການກະຈາຍພອດ, ຢ່າໄປເທໃສ່ຫຼຽນໃດຫຼຽນໜຶ່ງ ຫຼື ຫຼຽນດຽວ. ຕ້ອງມີ ໃຫ້ມັນດີກໍຕ້ອງມີຫຼຽນ BTC ຫຼື Ethereum ນຳເນາະທຸກຄົນ. ເຮົາເຮັດການກະຈາຍພອດໃຫ້ທຸກຄົນ, ການລົງທຶນແບບປອດໄພຢູ່ຄລິບວິດີໂອນີ້ເນາະທຸກຄົນ. ຖອນກຳໄລເປັນໄລຍະ. ເປັນຫຍັງຄືບອກວ່າຖອນກຳໄລເປັນໄລຍະ? ຖອນກຳໄລເປັນໄລຍະ ຫຼື ການເຮັດການ take profit ຫຼື ເຮັດໃຫ້ເຮົາມີກຳໄລແດ່, ບໍ່ຕ້ອງແຊ່ຫຼຽນໄວ້ ຄືຫວັງວ່າ ເຮີ້ຍ ມັນຂຶ້ນອີກແລ້ວຊິຂາຍ, ໃຫ້ມັນຂຶ້ນໄປຫຼາຍໂລດແລ້ວຊິຂາຍເນາະ. ນະຕອນນັ້ນກະມູນຄ່າອາດຈະເຫຼືອສູນກໍໄດ້. ໃຫ້ທຸກຄົນເນາະ ພະຍາຍາມ take profit ໄວ້ວ່າ ມາຮອດນີ້ລະ ເອົາອອກມາກ່ອນໜ້ອຍໜຶ່ງ, ເພາະວ່າໃຫ້ເຮົາໄດ້ມີທຶນ, ກໍປ່ອຍໃຫ້ມັນໄດ້ລັ່ນໄປເນາະ, ຢ່າງໜ້ອຍກໍຕ້ອງໃຫ້ເຮົາແບບທຶນເຮົາກັບມາກ່ອນ. ຄິດຕົງກັນຂ້າມກັບຝູງຊົນ. ອີ່ຫຍັງຄືການທີ່ຄິດກົງກັນຂ້າມກັບຄົນອື່ນ? ເມື່ອຕະຫຼາດເກີດການ FOMO ຂຶ້ນມາເນາະ, ຫຼາຍຄົນອາດຈະຕື່ນຕະໜົກ ແລະ ເທຂາຍ ຂາຍໝູ ບໍ່ມີໃຜຮູ້ເລີຍ. ເຮົາຈະຕ້ອງມີສະຕິໄວ້ກ່ອນເມື່ອຕະຫຼາດ FOMO. ອັນສຸດທ້າຍທຸກຄົນ, ໃນ Binance ມີ Binance Price Page. Binance Price Page ເອົາໄວ້ເບິ່ງເຊັກຄວາມເຄື່ອນໄຫວຂອງລາຄາແບບ real time ເລີຍ. ເຮົາພາທຸກຄົນເຂົ້າມາເບິ່ງເນາະ, ໃຜທີ່ໃຊ້ງານແອັບ Binance ຢູ່ ໃນ Binance Price Page Binance ມີເຄື່ອງມືທີ່ຈະຊ່ວຍເຮົາໄດ້ໃນໜ້າ Price Page ເບິ່ງລາຄາຈິງແບບ real time. ມັນຈະໂຊໃຫ້ເບິ່ງໃນ volume ແລ້ວກະ market cap. Volume ແລະ market cap ເຮົາເອົາໄວ້ເບິ່ງວ່າມີຄົນເຂົ້າອອກ ມີ volume ແທ້ບໍ່ ແລ້ວກະ historical chart ເອົາໄວ້ເບິ່ງລາຄາຍ້ອນຫຼັງວ່າທຽບກັນກ່ອນວ່າມັນເຄີຍຂຶ້ນໄປຍ້ອນຫຍັງ, ນະຕອນນັ້ນເກີດຫຍັງຂຶ້ນທີ່ເຮັດໃຫ້ລາຄາຂຶ້ນໄປໄດ້ເນາະ, ເຮົາກໍສາມາດເຊັກໄດ້. ທຸກຄົນ, ການລົງທຶນບໍ່ແມ່ນເຮົາຈະຕັດສິນໃຈໄປຕາມໃນຄຳເວົ້າຂອງໂຊຊຽວ ຫຼືວ່າການໂຄສະນາເກີນຈິງ. ຟອງສະບູບໍ່ໄດ້ແມ່ນເລື່ອງໃໝ່. ມັນເກີດມາຫຼາຍໆໂປຣເຈັກແລ້ວທຸກຄົນ, ຢາກໃຫ້ທຸກຄົນເນາະລອງສຶກສາຄຳວ່າຟອງສະບູເບິ່ງວ່າ ນະຕອນນັ້ນມັນເກີດອີ່ຫຍັງຂຶ້ນ. ການລົງທຶນຄຣິບໂຕມີຄວາມສ່ຽງ, ໃຜທີ່ລົງທຶນຄຣິບໂຕຢູ່ກໍໃຫ້ລະມັດລະວັງເນາະ, ຕະຫຼາດຄຣິບໂຕມີຄວາມຜັນຜວນທີ່ສູງ. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອເຮົາຈົນຈົບ, ເຈີກັນຄລິບວິດີໂອໜ້າ.